ມະສາດຫຼັກ 15 ມາໃຫ້ເບິ່ງພີ່ນ້ອງ ກໍຢາກຖ່າຍຢູ່ໃກ້ໆໃຫ້ເບິ່ງຢູ່ເນາະ ແຕ່ວ່າເຮົາເດີນທາງໄກກໍເລີຍຖ່າຍຢູ່ເທິງລົດໃຫ້ເບິ່ງ. ຊື້ຢູ່ບໍ່ດິນຫັ້ນ ຍັງບໍ່ເຮັດໜັງສືແລ້ວ. ບ້ານຫຼັກ 15 ເມືອງປາກຊ່ອງ ແຂວງຈຳປາສັກ. ຖືວ່າປ່ຽນແປງໄປຫຼາຍເຕີບພີ່ນ້ອງ ຫຼາຍໆປີຜ່ານມາ ມີຄວາມກ້າວໜ້າ ມີຄວາມຈະເລີນຂຶ້ນ. ໂອ້ ບ້ານນີ້ພັດທະນາໄວເດ້ເນາະ. ເບິ່ງເຮືອນຊານ ໂອ້ຍ ລື່ນບໍ່? ໂອ້ຍ ອັນນີ້ເປັນບ້ານພີ່ນ້ອງທາງພາກເໜືອເນາະ ເພິ່ນມາອາໄສຢູ່ເນາະ ເພິ່ນກໍເລີຍມາເຮັດບ້ານເຮັດເຮືອນ ຊື້ດິນຊື້ດອນ ເປັນພີ່ນ້ອງປາກລາຍນີ້ ເຂົາເຜົ່າຫຍັງວະ? ອັນນີ້ມັນກາເຟຖືກນ້ຳອອກເນາະ ຕາຍໄປບາງສ່ວນກໍມີ. ໂອ້ຍ ພີ່ນ້ອງ ຕາຍຮຽບຮ້ອຍເບິດ. ອັນນີ້ອອກຈາກຫຼັກ 15 ແລ້ວເນາະ ເຂົ້າມາສູ່ບ້ານຫຼັກ 10 ບ້ານຫຍັງຕໍ່ໄປ? 12. ອັນນີ້ມີແຕ່ປ່າເຫຼົ່າເນາະ. ອັນນີ້ຊິຢຸດກ້ອງໄວ້ກ່ອນ ແລ້ວໄປຖ່າຍເອົາຢູ່ບ້ານເຂົາໃຫ້ເບິ່ງພີ່ນ້ອງ. ອັນນີ້ເປັນງານດອງພີ່ນ້ອງ ຍັງຢູ່ພາຍໃນບ້ານຫຼັກ 15 ຢູ່ ແຕ່ເປັນພວກລາວສູງເນາະ. ຈອຍ ໂທຫາມັນແລ້ວບອກ ໄປພຸ້ນນະ ພວກລາວສູງພີ່ນ້ອງ ມາຢູ່ນີ້ ສວນກາເຟເພິ່ນ. ນີ້ບ້ານຫຼັກ 11 ເນາະ. ອັນນີ້ແມ່ນພື້ນຖານບ້ານຫຼັກ 11 ເນາະພີ່ນ້ອງເນາະ. ກາເຟງາມພີ່ນ້ອງ. ບ້ານຫຼັກ 11 ເມືອງປາກຊ່ອງ ແຂວງຈຳປາສັກ ລາວໃຕ້ພີ່ນ້ອງ. ເອົາບັນຍາກາດທຳເລມາໃຫ້ຊົມກັນພີ່ນ້ອງ. ດົນໆໄປເທື່ອໜຶ່ງ ເລີຍມີໂອກາດ. ເປັນບ້ານຫຼັກ 11 ພີ່ນ້ອງ ເຂົ້າມາສູ່ບ້ານໃຫຍ່ເພິ່ນແລ້ວ. ໂອ້ ບ້ານຫຼັກ 11 ນີ້ຈະເລີນເດີ ກ້າວໜ້າກ້າວຕາໄປກວ່າເກົ່າແລ້ວບາດນີ້. ເອົາທາງໜ້າເນາະ ເອົາທາງໜ້າດີກວ່າເວີຍ ເອົາທາງຂ້າງມັນຄືວ່າມັນບໍ່ປານໃດ. ທາງໜ້າມັນໄດ້ເຮັດເບິ່ງເນາະ. ໂອ້ ອັນນີ້ແມ່ນບ້ານຫຼັກ 11 ພີ່ນ້ອງ. ໂອ້ ຢູ່ໃນນີ້ກໍເປັນດີຄືກັນເວີຍ ຄືມັນຊິບໍ່ແຈ້ງ. ໂອ້ຍ ກໍແຈ້ງດີຕົວະນະ. ຕ້ອງໄປໃຫ້ ທຳມະຊາດບ້ານຫຼັກ 11. ໂຮງຮຽນສ່ຽວ ຮຽນໃສອີກລະ ເຮັດຜິດການເມືອງເຂົາອີກ ຕາຍອີກແລ້ວ. ວັດພູຫຼວງເນາະ. ອັນນີ້ບັນຍາກາດທາງບ້ານຫຼັກ 11 ເນາະພີ່ນ້ອງ ມາໃຫ້ເບິ່ງ. ເຮືອນກໍຍັງມີເຮືອນຫຼັງທີ່ວ່າເປັນເຮືອນເດີມດັ່ງເກົ່າແກ່ກໍຍັງມີຢູ່ເນາະ. ບາງເຮືອນກໍບໍ່ມີລູກຫຼານຢູ່ ກໍປະໄປ ເບິດຍຸກເບິດສະໄໝລະ. ບາງເທື່ອກໍປູ່ຍ່າຕາຍາຍພໍ່ແມ່ເພິ່ນຈາກໄປ ລູກຫຼານກໍບໍ່ມີນຳສືບທອດມໍລະດົກມູນມັງ ກໍຈຳເປັນຖິ້ມໄປພີ່ນ້ອງ. ເຮືອນກໍດີ ມີແຕ່ເຮືອນເກົ່າເຮືອນແກ່ກໍມີ. ອັນນີ້ ກໍອ້າຍນ້ອງຫວຽດເຮົາແກ່ກາເຟໄປຂາຍພີ່ນ້ອງ. ໂອ້ຍ ຕາອອນຊອນເປັນລົດ ນີ້ເປັນທາງໂຮງຮຽນບ້ານຫຼັກ 11. ຜູ້ໃດເບິ່ງຄລິບນີ້ກໍກົດໄລກົດແຊກົດຕິດຕາມໃຫ້ເນາະພີ່ນ້ອງເນາະ. ມີໂອກາດກໍເລີຍເອົາມາໃຫ້ເບິ່ງ ກໍມີສາລະ ແລະ ບໍ່ມີສາລະແດ່ເນາະ ສັບປົນກັນໄປພີ່ນ້ອງ. ເຮັດຈັ່ງໃດລະ ຊ້ຳຊິໄດ້ເງິນໃນອາກາດເພິ່ນນີ້ບໍ່ແມ່ນງ່າຍເດ້ນີ້. ເຮັດໄປເບິດຄູ່ອັນຄູ່ແນວຄູ່ມື້ ຈົນບໍ່ມີແນວຊິລົງ ຖ່າຍລົງລະ ຖ່າຍລົງໄປເລື້ອຍ ຈົນບໍ່ມີແນວຊິຖ່າຍລົງລະພີ່ນ້ອງເອີຍ. ຄລິບກໍດີ ຈັກລຽວຈັກສະຕຣີມ ໃຫ້ນັກຮຽນ ລອງຮຽນ ຈັກສະຕໍຣີ ເພິ່ນວ່າແຈ້ງມາຕະຫຼອດ ທັງສູນເຮົາກໍດີ ລົງປັບໂຕນີ້ ເພິ່ນກໍວ່າ ໂອ້ຍ ຫຼາຍພັນຄັ້ງແລ້ວ ເພິ່ນວ່າ ທຳດີຫຼາຍ ລົງອີກແດ່ ເພິ່ນວ່າ ເອົາໃໝ່ໆ ເພິ່ນວ່າ. ໂອ້ຍ ເຮັດໄປລະພີ່ນ້ອງ ເປັນກຳລັງໃຈໃຫ້ກັນເດີພີ່ນ້ອງ ສູ້ໆນຳກັນ. ໃຫ້ເຮົາຫຼິ້ນຊື່ໆ ເຮົາກໍຍັງຫຼິ້ນເນາະ ເຟສບຸກ ເຟສລາຍກໍດີ ກໍລອງຕັ້ງໂໝດມືອາຊີບໄປເບິ່ງ ເທື່ອມັນດີມັນຜ່ານ ກໍພໍໄດ້ເງິນເຕີມບັດພີ່ນ້ອງ ພໍໄດ້ເງິນໃສ່ນ້ຳມັນລົດໄປເລາະກິນເຫຼົ້າ. ນີ້ລະ ທີມງານມັກມ່ວນນີ້ໄປນຳກັນພີ່ນ້ອງ. ມາໃຫ້ເບິ່ງນີ້ກ່ອນ ເພາະວ່າມັນຊິໃກ້ຊິຮອດເມືອງປາກຊ່ອງລະ. ອັນນີ້ແມ່ນຫົວໜ້າໃຫຍ່ເນາະ ອັນນີ້ຮັບຜິດຊອບຢູ່ ອັນນີ້ເຂື່ອນໄຟຟ້າລາຊະສິນ. ອັນນີ້ຄືຫົວໜ້າການກະເສດເມືອງປາກຊ່ອງເຮົານີ້ ດາວເຮືອງເນາະເຈົ້າ ໂອ້ ດາວເຮືອງ. ໂອ້ຍ ເປັນຕາລ່ຳຕາລວຍໄປນຳກັນນີ້. ນີ້ກໍຫົວໜ້າໃຫຍ່ໂຊເຟີລົດໄຖນີ້. ໂອ້ຍ ໜຸ່ມມັກເມົາມື້ນີ້ ຈັກຊິຈັ່ງໃດລະນີ້. ເອົາຕໍ່ອີກພີ່ນ້ອງ ທຳມະຊາດບ້ານເຮົາ. ຫຼັກ 12 ບໍ່ນີ້ ບ້ານຫຍັງເວີຍ ຫຼັກ 9 ລະຕິ. ບ້ານຫຼັກ 9 ເວີຍ ຫຼັກ 11 ມາທຳອິດພຸ້ນ. ຫຼັກ 9 ຫຼັກ 9 ຫຼັກ 9 ອັນນີ້ບ້ານຫຼັກ 9 ພີ່ນ້ອງ. ໂອ້ ຈະເລີນ ຈະເລີນ ບ້ານເມືອງເຮົານີ້ຈະເລີນຫຼາຍແລ້ວນີ້. ຍັງມີມັນຕົ້ນຢູ່ ເອົ້າ ຜູ້ປູກກໍປູກ ຜູ້ເຊົາກໍເຊົາລະ ມັນຕົ້ນ. ນີ້ເຮືອນເກົ່າແກ່ຫຼັງນັ້ນ ໂອ້ ມູນງາມອີ່ຫຼີເວີຍ. ການກະເສດກໍໄດ້ຕາມມັນທັນ ມາແຕ່ນີ້ ມັນຕົ້ນກໍມາດາວເຮືອງ ໝົດດາວເຮືອງກໍຈະເຂົ້າມັນຕົ້ນອີກ ເຂົ້າໄປ ນະ. ເສດຖະກິດມັນກໍແນວນັ້ນ ມັນກໍໝູນປ່ຽນໄປ ປູກກາເຟຫຼາຍ ລາຄາຕ່ຳອີກ ລົດອີກ ຫຍຸ້ງອີກແລ້ວ. ໄປສູງມັນກໍກັບຄືນ. ຢູ່ບ່ອນເກົ່ານັ້ນມີແຕ່ເຂົ້າເວີຍ ເຂົ້ານີ້ເກົ່າ. ທຳມະຊາດຫຼັກ 9 ພີ່ນ້ອງ ຫຼັກ 9 ຫຼັກ 9 ປ່າແປກ ໂລ 10 ບາດ. 10 ປາຍບາດຄືເກົ່າ ເຂົ້ານະ ເຂົ້າປຽກນະ. ອັນນີ້ແມ່ນກົກແປກ ກົກແປກເນາະ ກົກແປກ. ອັນນີ້ກົກແປກນີ້ເພິ່ນໄດ້ປູກຂຶ້ນມາໃນປີພັນເກົ້າຮ້ອຍເທົ່າໃດ? ໃສ 96 ບໍ່ແມ່ນບໍ່? ແມ່ນບໍ່? ເອົາຄັກເດ້. ແມ່ນ. ຕົ້ນແປກນີ້ເພິ່ນປູກຂຶ້ນມາໃນປີ 1996 ເນາະ. ພວກບໍລິສັດ ພວກບໍລິສັດອ້າຍນ້ອງໄທເດ້ເນາະ. ແມ່ນ. ອ້າຍນ້ອງໄທເຂົາມາປູກ ປູກເພື່ອທົດແທນຕົ້ນໄມ້ທີ່ສູນເສຍໄປຈາກໜ້າເຂື່ອນຫ້ວຍເຫາະແມ່ນບໍ່? ອັນນີ້ແມ່ນທຳມະຊາດ ແລ້ວກະຕົ້ນໄມ້ທີ່ເພິ່ນປູກຂຶ້ນມາເນາະ ສ້າງຂຶ້ນມາ ມະນຸດສ້າງໂຕນີ້ພີ່ນ້ອງ ເອົາມາປູກທົດແທນຕົ້ນໄມ້ທີ່ສູນເສຍຢູ່ໜ້າເຂື່ອນ ເປັນປ່າປ້ອງກັນ. ຄັນຊິເວົ້າກໍວ່າ ຮັກສາແຫຼ່ງນ້ຳນີ້ລະເນາະ ຮັກສາອັນນ່າ ອາກາດວ່າຊັ້ນຊະ ຕົ້ນໃຫຍ່ ບໍ່ໃຫ້ມີຜົນກະທົບທີ່ວ່າໃນການທຳລາຍປ່າໄມ້ ເພິ່ນໄດ້ທຳລາຍອອກບ່ອນໜຶ່ງ ເພິ່ນກໍໄລ່ມາທົດແທນບ່ອນໜຶ່ງອີກເນາະ. ອັນນີ້ເປັນແຜນຂອງຜູ້ໃຫຍ່ຂັ້ນເທິງເພິ່ນພຸ້ນລະ ເຮົາກໍໄດ້ແຕ່ເບິ່ງແຕ່ເຫັນແຕ່ຮັກສາ. ຫຼາຍພັນເຮັກຕາເນາະ ເພິ່ນວ່າປູກໄວ້ເນາະ. ຢູ່ໂຕນີ້ມັນໃກ້ເມືອງປາກຊ່ອງແລ້ວພີ່ນ້ອງ ໃກ້ເຂົ້າມາເມືອງປາກຊ່ອງແລ້ວ. ຍັງປະມານ 7 ຫຼັກກໍຮອດເມືອງປາກຊ່ອງເນາະ. ມາໄປ ປາກຊ່ອງບໍ່ເຫັນ ປ່າແປກນີ້ບໍ່ໄດ້ ບໍ່ຮອດປາກຊ່ອງເດ້. ໃຜໄປປາກຊ່ອງບໍ່ເຫັນປ່າແປກນີ້ກໍຖືວ່າຕົວະແຫຼະ ບໍ່ໄດ້ມາ. ໂອ້ ເສຍໄຂເມືອບ້ານບໍ່ຈັກ ເສຍໄຂ ມັນເສຍໄຂນະ. ມາແຕ່ຮຸ່ນນີ້ນະ ເຮືອເພິ່ນທ້ອງບໍ່ຈັກ. ໄປດີເດ້ເພິ່ນນະ ກໍດີ ເສຍໄຂໃຊ່ ຄົນລອຍເຮືອນໂດຍບ້ານເຮົາ ຄົນຢູ່ບ້ານຂ້ອຍນະ. ເອົາແຍ່ ມາທ່ຽວປາກຊ່ອງແດ່ ເດັກນ້ອຍມາຊັ້ນ ນັ່ງເນາະ. ໂອ້ ໄອຫວຽດເດ້ ໄອຫວຽດເລັກເສດນີ້ ມີເບິດຄູ່ແນວນະ. ປ່າແປກ ປ່າແປກ. ອັນນີ້ລະສີມືຂອງພີ່ນ້ອງຝັ່ງໄທມາສ້າງຜົນງານໄວ້ໃຫ້ປາກຊ່ອງເຮົາ. ງາມຫຼາຍ ງາມຫຼາຍພີ່ນ້ອງ. ຖ້າພີ່ນ້ອງຝັ່ງໄທມາທ່ຽວປະເທດລາວ ເມືອງປາກຊ່ອງເນາະ ມາເຫັນປ່າແປກ ໃຫ້ຄິດ ນຶກເຖິງບຸນຄຸນພີ່ນ້ອງເມືອງໄທນີ້ ມາປູກໄວ້ນີ້ ເປັນທີ່ລະນຶກນະ. ເຮັດໃຫ້ເຮັດທາງ ຜູ້ປູກກໍປູກໄປ ຜູ້ທຳລາຍກໍທຳລາຍໄປ ພີ່ນ້ອງ ຈູດມານີ້. ໂອ້ຍ ບ້ານເມືອງເຮົານີ້ເນາະ ຫຼາຍຄົນຫຼາຍເປັນ ຂາດຄວາມຮັບຜິດຊອບ. ອັນນີ້ບໍລິສັດຫຍັງນີ້? ໂອ້ ທ່ອງທ່ຽວໄຮແລນເນາະ. ໂອ້ ບ່ອນນີ້ປາກຊ່ອງໄຮແລນພີ່ນ້ອງ. ບ່ອນສະຖານທີ່ສວນກາເຟ ແລ້ວກໍທ່ອງທ່ຽວນຳອີກນີ້. ໂອ້ ກາເຟຢູ່ນີ້ສຸດຍອດເລີຍນະ ພຸ້ນ. ໂອ້ ພິລຶກ ພິລຶກ. ເອີ ພັນເຮັກຕານະ ເຂົາກໍຕາຍໃຫ້ກັນເລີຍເນາະ. ໂອ້ ເຂົາບໍ່ໄດ້ຈັບທາງຕົວນັ້ນ ບໍ່ວ່າລະພັນນີ້ 2,000 ເອີ ກວ່າພັນ ຫຼາຍເດ້ ພັນ ພັນປາຍ ເວົ້າລະພັນ. ອັນນັ້ນແມ່ນສາຍພູ ສາຍພູເທວະດາ ເທວະດາ ປາກຊ່ອງໄຮແລນ. ເອີ ພູເທວະດາພີ່ນ້ອງ. ເຂົ້າສູ່ແດນເມືອງປາກຊ່ອງແລ້ວພີ່ນ້ອງເອີຍ ບາດນີ້. ຕົວເມືອງ ອາກາດກໍຍ້ອຍບອຍມາແລ້ວບາດນີ້ ເຢັນໆເດ້ພີ່ນ້ອງ. ຜູ້ໃດເຄີຍມາທ່ຽວປາກຊ່ອງຊິຮູ້ ຮູ້ສຶກເນາະວ່າອາກາດມັນເປັນຈັ່ງໃດເນາະ ອາກາດມັນຈະເຢັນ. ນີ້ທຳມະຊາດທຳເລເມືອງປາກຊ່ອງພີ່ນ້ອງ ສາຍພູ. ໂອ້ຍ ວິວງາມແທ້ໆພີ່ນ້ອງ ຢູ່ເທິງພູພຸ້ນ. ໂອ້ຍ ເປັນຕາຄືຢາກຂຶ້ນໄປເບິ່ງເນາະ. ຕັ້ງສັນຍານ ເອີ ນີ້ພູໜອງສີ ໄກໄປໄກມາຢູ່ກໍບໍ່ເຄີຍໄດ້ໄປຫຼິ້ນໄປເບິ່ງດອກ. ຢູ່ເທິງກໍມີພຸ້ນ ຢູ່ເທິງຈອມພູພຸ້ນເນາະ. ບໍລິຫານປະເທດລາວ ມັນກໍຕ້ອງລາຍງານຢູ່ນີ້. ແມ່ນອີ່ຫຍັງນະ ມັນປິ່ນໂຄ້ງໆ ເຣດາ ຮະ? ເຣດາ ເຣດາ ດັນດາ ເອີ ເຣດາ ເຣດາ ເຝົ້າຕ້ອງລາຍງານໝົດນະ ຈັບເຄື່ອງບິນ ຈັບ ເຂົ້າໃນປະເທດລາວນີ້ ຕົວນີ້ບໍ່? ໂອ້ ດັນດາເພິ່ນເອີ້ນເນາະ ດັນດາ ດັນດາຫັ້ນແຫຼະ ເຣດາ ດັນດາ ເຣດາ. ໂອ້ ຈັບ ຄືວ່າຈັບ ເຂົາເອີ້ນວ່າຈັບອຸປະກອນເນາະ ຕ່າງໆ ທີ່ຈະເຂົ້າມາ ດ້ວຍທີ່ເກີດການໃຊ້ເຄື່ອງຈັກເຄື່ອງຫຍັງເນາະ ມັນຮູ້ເບິດເນາະ. ໂອ້ຍ ເກັ່ງໆໆໆ ຫົວຄົນເອີຍເນາະ ລວມກັບຝຣັ່ງເສດເດ້. ໂອ້ ເປັນຫຍັງເພິ່ນບໍ່ເຮັດແບບວ່າຈັບພວກຂະໂມຍເນາະ ມັນເຂົ້າມານຳເນາະ ບໍ່ໄດ້ປະໂຫຍດ. ເອີ ອັນນີ້ ໂອ້ ພວກນີ້ບໍ່ໄດ້ປະໂຫຍດຫຍັງໃດນະ. ໂອ້ຍ ຕາຍ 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 ບໍ່ເສຍບໍ່ໄດ້ນະ ບໍ່ຫານບໍ່ໄດ້ ດຽວໂດນຍິງຕົກພໍດີ. ເອີ ອັນນີ້ໄຟຟ້າແຮງສູງມາຈາກຫຍັງ? ຫ້ວຍເຫາະ ເອີ ຫຼັກຫ້ວຍເຫາະເນາະ. ເອີ ຕົວນີ້ຫຼັກ ອັນນັ້ນເຂົາເອີ້ນເຊເຊັດບໍ່? ຫຍັງ? ຫຼັກເຊເຊັດ ຫຼັກເຊເຊັດ ໃນສອງຫຼັກເນາະ. ແມ່ນ ຫຼັກສອງຫຼັກແຮງສູງ. ຕົວນີ້ເຊເຊັດ ເອີ ເບື້ອງພຸ້ນໄກໆພຸ້ນກໍຫ້ວຍເຫາະ. ເອີ ເຊເຊັດ 2 ເຊເຊັດ 2 ມັນໄປເຂົ້າຢູ່ບ່ອນມັນກະຫຼົງຫັ້ນບໍ່? ບໍ່ ມັນຂຶ້ນກະຫຼົງ ໃຫ້ມັນຈະມອງເຫັນນ້ຳຢູ່ ເຂົາວ່າ. ເຂົ້າສູ່ແດນເມືອງປາກຊ່ອງແລ້ວບາດນີ້ພີ່ນ້ອງ. ໄປແຖວຫຍັງ ຮູເຊັດນີ້ບໍ່ເນາະ? ແມ່ນ ແມ່ນ ນີ້ ນີ້ ໂອ້ ປ່າແປກ ງາມ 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 ງາມ. ນີ້ ກົງຕູນີ້ລະເຂົ້າໄປໃນພຸ້ນ ເຂົາວ່າໄປຢູ່ທຽນຕົວນີ້ ໄປຢູ່ແຖວກະຫຼົງ ຮູກະຫຼົງນັ້ນມອງເຫັນໝົດ. ເຂື່ອນລຳພັນຕິ? ໂອ້ຍ ລຳພັນເລີຍ. ກ່ອນນ້ຳຖ້ວມ ມັນມາແຕ່ທ່າແຕງພຸ້ນນະ ນ້ຳພັດ. ໂອ້ຍ ປາຍນ້ຳຖ້ວມ ພໍຂຽນຕົວນັ້ນແຫຼະ. ເຂົ້າແລ້ວ ເຂົ້າແລ້ວ ເຂົ້າຮອດປາກຊ່ອງແລ້ວບາດນີ້ພີ່ນ້ອງ. ບໍ່ ມັນຈະບໍ່ຂຽນ ກໍຊື່ເທດສະບານ ປືນຍັງນັ້ນນະ ເຂົາໃຫຍ່ ປືນແກັບຍັງ ປືນຍັງ ປືນແກັບ ປືນເພິ່ງນີ້ນະ. ອັນນີ້ແມ່ນເອີ້ນວ່າສູນ ຫໍ ແກ້ວກົມມະດຳນະ. ອັນນີ້ກົມມະດຳ ກົມມະດອກເນາະ. ອັນນີ້ເຮົາກໍບໍ່ຮູ້ເດີພີ່ນ້ອງ ຄົນລຸ້ນໃໝ່ບໍ່ຈັກເດ້. ຕັ້ງເຮັດຮູບໄວ້ນະ. ອັນນີ້ກໍອີຫຍັງຢູ່ນີ້ ອະນຸສາວະລີກົມມະດຳ. ອັນນີ້ເບິ່ງນີ້ກົມມະດຳເນາະ. ໂອ້ຍ ບໍ່ໄດ້ມາລົງໃຫ້ພີ່ນ້ອງເບິ່ງເນາະ. ມື້ໃດກໍມີເວລາໂອກາດພີ່ນ້ອງ ແຕ່ງໃໝ່ແລ້ວເນາະ ເຮັດໃໝ່ແລ້ວ. ພີ່ເພິ່ນກົມມະດຳ ສີທົນ ກົມມະດຳເນາະ. ເພິ່ນຢືນຄ້ຳແອວຢູ່ພຸ້ນ. ໂອ້ຍ ຄົນໃຫຍ່ເດ້ເນາະ. ໄປອັດຕະປືຕົງນີ້ ຕົງນີ້ທາງໄປເຊກອງ ອັດຕະປືເນາະ ຕົງນີ້ທ່າແຕງພຸ້ນນະ. ເຂົ້າເມືອງປາກຊ່ອງແລ້ວບາດນີ້ພີ່ນ້ອງ ເຂົ້າໃນຕົວເມືອງແລ້ວບາດນີ້. ຖ່າຍໃຫ້ພີ່ນ້ອງເຮົາເບິ່ງ ພີ່ນ້ອງຊາວຕ່າງດ້າວຕ່າງແດນຕ່າງປະເທດທີ່ບໍ່ເຄີຍເຂົ້າມາເນາະ ປະເທດຊາຍແດນບໍ່ ທີ່ເວົ້າພາສາຄ້າຍໆກັນ ຊິຮູ້ຈັກເນາະ ຊິເປັນຝຣັ່ງມືດຕຶບຄືກັນນະພີ່ນ້ອງເອີຍ. ຈະຫວຽດຈະຈີນກໍຊິງົງນະ ມາເບິ່ງຄລິບເຮົານີ້ ວ້າຍ ມັນເວົ້າອີຫຍັງຂອງມັນວະ. ໂອ້ ກໍເວົ້າໄປຊີ້ແດ່ ໃຫ້ພີ່ນ້ອງທີ່ວ່າໃຊ້ສັບໃຊ້ພາສາຄ້າຍໆຄືກັນ ເຂົ້າໃຈໜ້ອຍໜຶ່ງ ກໍຖ່າຍໃຫ້ເບິ່ງ ເວົ້າໃຫ້ຟັງແດ່ເນາະ. ອັນນີ້ເປັນພີ່ນ້ອງຊາວເມືອງປາກຊ່ອງພີ່ນ້ອງ. ຮອດຕົວເມືອງແລ້ວເດ້ ຮອດຕົວເມືອງແລ້ວ ບ້ານເທດສະບານເມືອງປາກຊ່ອງ. ໂອ້ຍ ຈະເລີນ ຈະເລີນເນາະ ປະມານ 50 ກວ່າປີພີ່ນ້ອງ ທີ່ມີການພັດທະນາສ້າງສາຂຶ້ນມາ. ໂອ້ ກໍຖືວ່າຍອດຢ້ຽມ ຍອດຢ້ຽມ ໄປໄກ ໄປໄກ ຖືວ່າດີ ດີສົມຄວນພີ່ນ້ອງ. ໂອ້ ເລື່ອງພາກລັດຂັ້ນເທິງເພິ່ນກໍເອົາໃຈໃສ່ເນາະ ພັດທະນາບ້ານເມືອງ. ໂອ້ຍ ດີໃຈນຳແດ່ລູກຫຼານເຮົາ ໄດ້ເຫັນຄວາມຈະເລີນກ້າວໜ້າແນວນີ້. ເສຍແຕ່ຢ່າງດຽວແຫຼະ ຊື້ອີຫຍັງກໍແພງຄູ່ມື້ນີ້. ສູ້ໄປນຳກັນເນາະ. ນີ້ກໍໄປງານດອງພີ່ນ້ອງເອີຍ ເຮັດຈັ່ງໃດ ຂາຍມັນຂາຍກາເຟກໍບໍ່ມີລາຄາຄູ່ມື້ນີ້. ເພິ່ນວ່າຄ່າລອງຄ່າແກ້ວ ເພິ່ນແລ່ນຂຶ້ນແລ່ນຂຶ້ນ. ໂອ້ຍ ຢູ່ຕົນລູກຫຼານນີ້ແຫຼະ ໄວລຸ້ນຊາວໜຸ່ມເຮົານີ້ ຈັກຊິຫາເງິນຈັ່ງໃດຊິໄດ້ເມຍ. ມີແຕ່ລາຄາຂຶ້ນຢ່າງດຽວເນາະ. ເພິ່ນຂໍລອງ ໂອ້ຍ ແລ່ນຂຶ້ນເມືອບໆ ວ່າຊັ້ນ. ຄ່າສິນຄ້າ ເວລາຊື້ລົດລົງ ລົດລົງ. ລາຄາລົດນີ້ລອດຂຶ້ນເດ້ເນາະ. ປາກຊ່ອງພື້ນແຜ່ນດິນຄຳ ສຸດງາມລ້ຳເລີພັນລະນາ ແສນສົດຊື່ນອຸລາ ເມື່ອໄດ້ມາເຫັນເມືອງປາກຊ່ອງ. ໂອ້ຍ ສົດຊື່ນອຸລາກໍແມ່ນຢູ່ດອກ ຄວາມໜາວຕິ ຂ້ອຍລະຍອມນຳເພິ່ນ ໄປນຳບໍ່ໄດ້ນະ. ໜາວພິລຶກອີ່ຫຼີເນາະ. ໂອ້ຍ ແຕ່ວ່າຍາມນີ້ກໍພໍຢູ່ຢູ່ພີ່ນ້ອງ. ໄປເຈີຍາມເດືອນ 11 12 ເດືອນ 1 ເດືອນ 2 ເຂົ້າໄປນີ້ ໂອ້ຍ ເມືອງປາກຊ່ອງນີ້ເປັນເມືອງຜະລິດພົນລະເມືອງເດີພີ່ນ້ອງ ເພາະວ່າມັນໜາວ ຜົວເມຍບໍ່ຄ່ອຍຫ່າງກັນເດ້ ໄດ້ລູກຫຼາຍແຕ່ລະປີແຕ່ລະຄົນ. ໂຫຼກໍມີ. ໂອ້ຍ ສຸດຍອດ ສຸດຍອດ ເມືອງ ເຂົາເອີ້ນວ່າເມືອງຜະລິດພົນລະເມືອງ. ຄົນງານ ພົນລະເມືອງໄດ້ດີເນາະ. ໂອ້ຍ ດີເດີເວີຍ ຄ່ຳໆແດ່ຈັກໜ່ອຍບໍ່ຢາກອອກເຮືອນດອກ ມັນໜາວ. ຜູ້ໃດເຂົ້າຊົມກໍກົດໄລກົດແຊເດີພີ່ນ້ອງເດີ. ສະຕຣີມ ສະຕຣີມຄລິບຍາວ ສ້າງລາຍໄດ້ພີ່ນ້ອງ ແຕ່ກໍບໍ່ທັນມີລາຍໄດ້ລາຍເອີຍຫຍັງດອກ ກໍເຮັດໄປຕາມຍຸກຕາມສະໄໝ ຕາມສັງຄົມ ຕາມກະແສເພິ່ນ. ເຮັດໄປຈັກມື້ໃດ IA ເພິ່ນຊິເຫັນໃຈ AI ເພິ່ນ. ອັນນີ້ເປັນວັດປາກຊ່ອງເນາະ. ໂອ້ ບໍ່ທັນ ໂອ້ ຍັງເຫັນຢູ່ ວັດປາກຊ່ອງພີ່ນ້ອງ ວັດຫຼວງເມືອງປາກຊ່ອງ. ປິດໄລ່ໃຊ່ບໍ່? ອັນນີ້ເມືອງປາກຊ່ອງພີ່ນ້ອງ ພີ່ນ້ອງຕ່າງເຫຼົ່າຕ່າງແດນ ປະເທດເພື່ອນບ້ານໄທແລນກໍຢ່າ ຢາກມາຫຼິ້ນມາທ່ຽວ ມີບ່ອນເພິ່ນຮັບໃຊ້ພີ່ນ້ອງ ໂຮງແຮມ ໂຮເທວ. ຖ້າເປັນພີ່ນ້ອງຝັ່ງໄທເພິ່ນກໍວ່າໂຮງແຮມ ຖ້າວ່າເປັນຝຣັ່ງເພິ່ນກໍວ່າໂຮເທວເນາະ. ອັນນີ້ເຂົ້າປ້ຳນ້ຳມັນນະພີ່ນ້ອງ ປ້ຳນ້ຳມັນ PTT ເພິ່ນວ່າ ສະຕາເຊິນເນາະ. ໂອ້ຍ ເມືອງ ມືອງປາກຊ່ອງ ປ້ຳນ້ຳມັນໃຫຍ່ພີ່ນ້ອງ. ໄປເດີ. ມີລົດຈາກໄທດ້ວຍເນາະ. ຮັບບໍລິການຕະຫຼອດ 24 ຊົ່ວໂມງເພິ່ນວ່າ. ນີ້ພີ່ນ້ອງ ປ້ຳໃຫຍ່ ສາຂາມາຈາກປະເທດໄທແລນເນາະ ໄທແລນເນາະ. ໄຮວິງ ໄທວິງ ອັນນີ້ລະພີ່ນ້ອງ. ພາສາລາວວ່າໄຮວິງ. ບໍ່ຈັກດອກສັບ ໄທແລນ ໄທແລນ. ກໍເວົ້າໄປ ຖືກແດ່ບໍ່ແດ່ ໂຕຖືກເຂົາກໍຟັງໄດ້ ໂຕບໍ່ຖືກເຂົາກໍຟັງບໍ່ໄດ້. ບໍ່ຖືກກໍຫົວເລາະອອກ. ມາເຕີມນ້ຳມັນພີ່ນ້ອງ ແວ່ເຕີມນ້ຳມັນ. ນ້ຳມັນແອັດຊັງນີ້ຖືວ່າ ຊິຢາກແຕ່ຄົນກໍບໍ່ໄດ້ແລ້ວ ລົດກໍຢາກຄືກັນເວີຍ. 290 ລິດເນາະ 22,290 ເນາະ. ຊິຢຸດຄລິບໄວ້ຈັກໜ່ອຍພີ່ນ້ອງ ອອກໄປຈັ່ງຊິສືບຕໍ່ຄລິບເຮົາ ໃຫ້ໄດ້ຈັກຊົ່ວໂມງໜຶ່ງບໍ່ ຈັ່ງຊິໄດ້ຍອດວິວແດ່ນີ້. ອັນນີ້ປ້ຳນ້ຳມັນເນາະພີ່ນ້ອງ ຢູ່ເມືອງລາວ ເມືອງປາກຊ່ອງ. ໂອ້ຍ ລົດພີ່ນ້ອງ ເບິ່ງລົດເດ້ພີ່ນ້ອງ ເບິ່ງລົດມາໃສ່ນ້ຳມັນນີ້ນະ. ນີ້ວ່າບໍ່ມີລົດເດ້ນີ້ ວ່າ 300,000 ເຊົ້າໆນີ້ແຮງຫຼາຍລົດນີ້ ເຕີມນ້ຳມັນ. ໂອ້ ເນາະ ຄູ່ມື້ນີ້ຄືວ່າຫຼາຍຄັກລົດກະນີ້ເນາະ ການເຕີມນ້ຳມັນ. ໂອ້ຍ ບໍ່ວ່າປ້ຳໃດ. ຕົ້ນໄຊ ຕົ້ນໄຊ ຕົ້ນໄຮເນາະ ຕົ້ນໄຮທົ່ງ. ຕົ້ນໂຕນີ້ກິນໄດ້ທັງໝາກ ກິນໄດ້ທັງໃບພີ່ນ້ອງ. ໂອ້ຍ ຈື່ຄາວເນາະ ພັນກະປຸ້ນ ໃບໄຮພັນກະປຸ້ນພີ່ນ້ອງ ຍາມບຸນບ້ານວ່າຊັ້ນ. ໂອ້ຍ ໄຮນີ້ລະ ໄຮນີ້ລະ ໃຜຢາກປູກກໍຫາມາໄວ້ໂລດນີ້. ໄຮໂພບໍ່ເພິ່ນເອີ້ນນີ້ ຫຼືໄຮມີ ໄຮຫຍັງບໍ່ຮູ້ນີ້ ໃບມົນໆ ຄືກາຫົວໃຈນີ້. ໂຕນີ້ລະກິນແຊບນີ້ ສຸດຍອດເລີຍຂອງໃບໄຮນີ້. ໄລ່ກັນແຊກັນ ແຊໃຫ້ມັນກ່ຽວກັນ. 36 ເຫັນລະ. ອ້າວ ຍັງອີກແລ້ວ 36 ບໍ່ ຫ່າງ 36 ເຮີ້ຍ. ເຮົາຈັກຫ່າງຈັກຄົນນະ. ຄັກເດ້ ຫົວໜ້າເພິ່ນໄປນຳເດ້. ສືບຕໍ່ຄລິບອີກພີ່ນ້ອງ. ໂອ້ຍ ຈຸດທີ່ຈະໄປນີ້ມັນ 36 ເດີພີ່ນ້ອງເດີ. 36 36 ເມືອງປາກຊ່ອງ ເລີຍປາກຊ່ອງໄປອີກພີ່ນ້ອງ. ບໍ່ມີສັນຍານເດ້ ເຂົາໄປໄຫນພຸ້ນນະ. ຍາກຢູ່ເດ້. ຄົນເຮົາກໍບໍ່ມັກແນວນັ້ນເດ້ນະ. ຄວາມດີໆບໍ່ມີມັກ ມັກແຕ່ຄວາມບໍ່ດີ. ແລ້ວແມ່ ຢູ່ບ້ານຫຍັງ? ບ້ານສົມສະໜຸກບໍ່? ໂອ້ ສົມສະໜຸກຍັງໄກ. ອໍ ຢູ່ຕິດທາງບໍ່? ບໍ່ແລ້ວ ກໍຢູ່ໃນເດີເວີຍ. ສົມສະໜຸກ. ບ້ານສົມສະໜຸກໃໝ່ຫັ້ນຕົວະ. ໂອ້ຍ ເຂົ້າ 36 ເຂົ້າບໍ່ເຮືອນໃນໃບຫັ້ນ. ແມ່ນ. ໃບ ວັນເອົາໄປຫັ້ນບໍ່? ເທົ່ານັ້ນແຫຼະ ທາງເທົ່ານັ້ນແຫຼະ. ໂອ້ ສົມສະໜຸກເນາະ. ຄືວ່າ ໂອ້ຍ 36 ກໍບໍ່ແມ່ນເດ້ພີ່ນ້ອງ. ນີ້ຊິໄປບ້ານສົມສະໜຸກເດ້ນີ້ພີ່ນ້ອງ. ແຕ່ວ່າກໍບໍ່ຮູ້ນະວ່າ ເມື່ອກ່ອນບໍ່ຮູ້ເປົ້າໝາຍ ແຕ່ວ່າຕອນນີ້ມາສືບໄດ້ແລ້ວວ່າເຂົ້າທາງ 36 ກໍຊິເຂົ້າໄປບ້ານສົມສະໜຸກໃໝ່ພີ່ນ້ອງເນາະ. ເພາະວ່າງານບຸນແອວເພິ່ນ ສະຫຼອງບຸນແອວເພິ່ນເຮັດຢູ່ພຸ້ນ ກໍໄດ້ຕາມເນາະ. ອັນດຽວກັນ ຢູ່ບ້ານ ຈັດງານຢູ່ບ້ານຫຍັງ? ບ້ານສົມສະໜຸກບໍ່ຈັດງານຫັ້ນ? ເວົ້າດີໆເດ້ນະ ບ້ານສົມສະໜຸກເວີຍ ຢູ່ບ້ານສົມສະໜຸກບໍ່? ບ້ານຫຍັງ? ລາວກໍບໍ່ຮູ້ຕິ ໄປຖາມລາວຄົນແຂກ. ອໍ ມັນຢູ່ ມັນຖາມ ຈັກວ່າ ອອກຈາກເມືອງປາກຊ່ອງມາແລ້ວ ມາເຂົ້າສູ່ແດນ ບ້ານຫຼັກ 43 ພີ່ນ້ອງ ບ້ານຫຼັກ 43 ເນາະ ປ້າຍເພິ່ນ. ວ່າຢູ່ປາກຊ່ອງນີ້ແຫຼະ ແຕ່ວ່າຂ້ອຍຈະຖາມວ່າບ້ານຫຍັງຈັດງານ ໂອ້ຍ ໂອ້ ຫົນທາງ ຫົນທາງ ຫຼັກ 43 ຫຼັກ 43 ປາກຊ່ອງ ບໍລະເວນ. ຫົນທາງມັນຢູ່ໃສ ຫົນທາງມັນຢູ່ໃສນີ້ ເບີບັກສຸກເມືອບ້ານນະ. ຮະ? ສຸກເມືອບ້ານ ບ້ານແລ້ວບໍ່? ເພາະມັນມາເມື່ອວານນີ້ ຢູ່ສວນນີ້ ມາພີ້ແລ້ວ ມາແລ້ວ ມາແລ້ວບໍ່? ມາແລ້ວ ເມື່ອວານນີ້ ຊິແມ່ນແລ້ວ ຊັ້ນມາໄວໆນີ້ ມາຢູ່ຫັ້ນກໍໄດ້ ຊື້ແລ້ວກໍຝາກມ່ວງໄປໃຫ້ກິນ. ຫຼັກ 43 ເມືອງປາກຊ່ອງ ແຂວງຈຳປາສັກ ພີ່ນ້ອງ ເອົາມາໃຫ້ເບິ່ງທຳເລບ້ານເມືອງ ໂອ້ຍ ຈະເລີນຄັກພີ່ນ້ອງ ເຮືອນຊານ. ບ້ານຫຼັກ 43 ລົງໄປສູ່ຫຼັກ 42 ເດີພີ່ນ້ອງ ຫຼັກ 42. ຫຼັກ 42 ຈະມີທຳເລພີ່ນ້ອງ ມີທຳເລ ມີອັນນັ້ນ ມີຫ້ວຍ ມີພູເຂົາພີ່ນ້ອງເນາະ. ມາຕິດຕາມກັນເດີພີ່ນ້ອງ ຕິດຕາມກັນແບບຍາວໆເລີຍຄລິບນີ້ພີ່ນ້ອງ. ແນ່ ຮອດຫຼັກ 42 ແລ້ວບາດນີ້ ຫຼັກ 42 ເບິ່ງທຳເລ ເບິ່ງທຳເລພີ່ນ້ອງ ມັນມີ ໂອ້ ຢູ່ລຸ່ມມັນເປັນຫຼຸມເນາະ ງາມພີ່ນ້ອງ ແຕ່ເຮົາເບິ່ງໃນກ້ອງກໍຊິບໍ່ຄັກປານໃດເນາະ ຖ້າວ່າມາຍ່າງເບິ່ງຕົວຈິງນີ້ ເອີຍ ສຸດຍອດເລີຍ ທຳມະຊາດແຖວນີ້ ພູຜາປ່າເຂົາ ໂອ້ຍ ງາມຫຼາຍ ລົດໂດຍສານວຽງຈັນ ອັດຕະປື ປາກເຊພີ່ນ້ອງ ບໍ່ຂາດສາຍ. ໂອ້ຍ ງາມ ງາມ ທຳມະຊາດ ມີພູເຂົາພີ່ນ້ອງ ພູຜາປ່າເຂົາ ເອີຍ ລົງຄ້ອຍແລ້ວບາດນີ້ ຫຼັກ 42 ໂອ້ຍ ບໍ່ເບົາເດ້ ຫົວໜ້າບໍ່ເບົາເດ້ ໃຈຮ້ອນເດ້ ມັນຊິຮອດເດ້. ທຳມະຊາດທຳເລ ໂອ້ ສຸດຍອດເລີຍແຖວນີ້ ບ້ານຫຼັກ 42 ກາຍແລ້ວກະຫຼັກ 40 ເນາະ 40 ເລີຍ ຮອດບ້ານຫຼັກ 40 ບ້ານຫຼັກ 40 ນີ້ຈະມີເພື່ອນຄົນໜຶ່ງເນາະ ມີເພື່ອນຄົນໜຶ່ງມາເອົາເມຍຢູ່ນີ້ ລາວຊິບອກທຳເລເຮືອນເພິ່ນ ຖ້າເພິ່ນເຫັນຄລິບກໍເພິ່ນເບິ່ງວ່າ ໂອ້ ບັກສ່ຽວມາປາກເຊ ມາອັນນີ້ໄດ໋ນີ້ 36 ມາປາກຊ່ອງວ່າຊັ້ນ ອັນນີ້ຫຼັກ 40 ເນາະ ອັນນີ້ເຮືອນເສຍແອເນາະ ແຖວນີ້ເນາະ ເຮືອນເສຍແອຢູ່ບ່ອນນີ້ລະ ເຮືອນສ່ຽວ ນີ້ເຮືອນເສຍແອເນາະ ຫຼັກ 40 ເສຍແອຢູ່ບ້ານອຸປະລາດ ບ້ານໂພນທອງ ພີ່ນ້ອງ ເມືອງໂພນທອງ ມາສ້າງຄອບຄົວຢູ່ນີ້ ຕອນນີ້ກະເປັນຈັ່ງໃດບຸລະ ດົນລະບໍ່ເຈີກັນ ລ່ຳລວຍ ລ່ຳລວຍຢູ່ຕິ ມາຢູ່ບ້ານເສດຖະກິດ ເມືອງເສດຖະກິດ ພີ່ນ້ອງ ໂອ້ຍ ລືມເວີຍ ສະເພາະມັນສຽງອີ່ຫຍັງວະ ບໍ່ບອກຂ້ອຍແດ່ ໂອ້ຍ ລົດຍົວຄລິບກັນລະບາດນີ້ ໂອ້ຍ ລືມໄປເວີຍ ອັນນີ້ບ້ານຫຼັກ 38 ພີ່ນ້ອງ ມີຂົວຫຼັກ 38 ເນາະ ມີຂົວ ເພິ່ນເຮັດຂົວຂ້າມນ້ຳ ຈັກຂົວຫຍັງເນາະ ບໍ່ຮູ້ເດີ ບໍ່ຮູ້ແຫຼະພີ່ນ້ອງ ນີ້ເພິ່ນນັກສັນຈອນເພິ່ນກໍມີຢູ່ທາງນີ້ ໂອ້ຍ ຄົບຊຸດ ເພິ່ນບໍ່ຄິດນະວ່າລົດຊິຫາເພິ່ນນະ ມັນໄກບໍ່? ຝັ່ງອີ່ຕູ້ພຸ້ນ 36 ນະ ທາງນີ້ເຂົາ ເຮືອນໄອ້ໃບ ອັນນີ້ 38 ນີ້ ບ້ານພາມີ ໂອ້ ໄອ້ໃບລາວກໍຢູ່ບ້ານລາວຢູ່ນີ້ຊັ້ນບໍ່? ໂອ້ຍ 36 ໂຕສາມແຍກໂລດ ດິນ ຍັງຄືເກົ່າບໍ່ບ້ານລາວ ຫຼືວ່າຂາຍແລ້ວ? ໂອ້ ຍັງຢູ່ ລູກຫຼານລາວຢູ່ຕິ ອັນນີ້ນະ ພີ່ນ້ອງມາຈາກປະເທດທາງຝຣັ່ງພຸ້ນ ພີ່ນ້ອງມາທ່ຽວເມືອງລາວ ໂອ້ຍ ເພິ່ນກໍມັກແທ້ໆ ເປັນສາຍ ເພິ່ນຂີ່ລົດມານີ້ ເພິ່ນກໍເຊົ່າລົດຈັກລົດຫຍັງໄດ້ ເພິ່ນມາເລາະແຖວຕາດແຖວຕຸງແຖວນີ້ລະ ຕາດຄູ ຕາດກົບ ຕາດອີ່ນີ້ລະ ເພິ່ນກໍໄປຕະຫຼອດແລ້ວ ໄອ້ຝຣັ່ງນີ້ ມັກຫຼາຍເດ້ຝຣັ່ງນີ້ ມັກທຳມະຊາດ ອາກາດບ້ານເຮົາຄືຫຍັງນີ້ ບ່ອນເຢັນໆ ເພິ່ນແຮ່ງມັກ ຢູ່ປາກຊ່ອງອາກາດໜາວບໍ່ໜາວ ເພິ່ນຕ້ອງແຊ່ນ້ຳເສີຍອີກ ໂທ້ ເຂົາວ່າ ພິ່ນບໍ່ຢ້ານເປັນໄຂ້ຫວັດເດ. ດອກໄມ້ຕົວນັ້ນງາມເດີ ປູກຢູ່ຮົ້ວ ໄປປູກລະຕາຍເວີຍ ບໍ່ເກີດ. ໂອ້ ອັນນີ້ບ້ານຫຼັກ 33 ແມ່ນບໍ່? 36 36 ຫວາ? ຮອດແລ້ວບໍ່? 37 37 ເອີ 37 ໂຄ້ງ 37 ປ້ຳນ້ຳມັນນີ້ນະ. ແມ່ນໆ 37 37 37 ກໍຂຶ້ນ ເພາະວ່າກໍ 36 ຂອງເກົ່າ. ເຂົາບໍ່ໄດ້ຂຶ້ນບ້ານເຂົາເຈົ້າເນາະ. ແມ່ນໆ ໆ ແຕ່ຫຼັກ 37 ຫຼັກກິໂລແມັດ ບ້ານອາຈານກົງເນາະ. ເອີ ນີ້ ອັນນີ້ເຮືອນເສຍກົງ ຫົວໜ້າບໍລິສັດຂົວທາງ ຮັບເໝົາກໍ່ສ້າງຂົວທາງ. ໂອ້ຍ ເພິ່ນກໍຢູ່ບ້ານ ຍິນຂ່າວວ່າ ໂອ້ຍ ພັກຜ່ອນນະວ່າຊັ້ນ ບໍ່ເຮັດແລ້ວ ເມື່ອຍ ເພິ່ນວ່າ ເຖົ້າແກ່ລະ ໃຫ້ລູກໃຫ້ຫຼານໄປເຮັດສວນກາເຟສະບາຍ ເພິ່ນວ່າ. 36 ກັນນີ້ແຫຼະ ເສຍກົງເຮົາ. ຮ້ານນີ້ແຫຼະ ໄປຂັບໄປຫາຊິນັ້ນນະ. ບໍ່ກິນເດ້. ມັນບໍ່ທັນແມ່ນໃດເດີ. ແມ່ນນີ້ບໍ່? ນີ້ແຫຼະ 36 ດຽວທາງແຍກເຂົ້າບ້ານຫ້ວຍຈຽດນີ້ແຫຼະ. ເອີ ຮອດແລ້ວ ຮອດແລ້ວ ພີ່ນ້ອງ 36 36 36 ທາງແບ່ງເຂົ້າໄປທາງບ້ານສົມສະໜຸກໃໝ່. ບ້ານສົມສະໜຸກໃໝ່ ບ້ານຜັກກູດນ້ອຍ ກູດໃຫຍ່. ຄິດວ່າໃຜຈະໄປໄດ້ບໍ່ເດ້. ໂອ້ຍ ເງິນແລ້ວ. ອັນນີ້ເຂົ້າໄປບ້ານ 36 ເນາະ. ແມ່ນບໍ່? ເງິນ ເງິນ. ເອີ ເອີ ເງິນ ແມ່ນ ແມ່ນ. ໃຊ່ ບໍ່ເປີດ ບໍ່ຄ່ອຍເປີດໃຫ້ ດຽວເປີດເອົານັ້ນນີ້. ອໍ ໃຫ້ອັນນັ້ນໝູ່ເພິ່ນເທົ່າໃດກໍໄດ້ ບໍ່ວ່າທຸກຄົນດອກ ຜູ້ດຽວກໍໄດ້ ເຮົາໄປນຳກັນ. ເອີ ຜູ້ດຽວກໍໄດ້. ໂອ້ຍເນາະ. ໂອ້ ສ່ຽວຖ່າຍຮູບເດ້ ສ່ຽວຖ່າຍຮູບ. ຖ່າຍ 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 ສ່ຽວຖ່າຍແທ້. ດຽວຖ່າຍຮູບກ່ອນ. ເອີ ເອົາບຸນທຸກທ່ານນະ ບັດນີ້ ໂມທະນາ ໂມທະນາເດີພີ່ນ້ອງ. ອັນນີ້ແມ່ນພີ່ນ້ອງທາງບ້ານຫຼັກ 36 ເນາະ ເພິ່ນອັນປັກດອກໄມ້ ປັກດອກໄມ້ ຂໍກໍໄດ້ ບໍ່ປັກກໍໄດ້ ເພິ່ນຊິໝູ່ໃຫ້ເພິ່ນ. ເພິ່ນໝູ່ແລ້ວບໍ່ເຈົ້າ? ໝູ່ແລ້ວ ເອີ ຕິດ ຂໍແຕ່ດອກໄມ້. ເອົາ ອັນນີ້ພີ່ນ້ອງທາງບ້ານຫຼັກ 36 ເພິ່ນເຮັດບຸນເນາະ ແລ້ວກໍເພິ່ນກໍໄດ້ມາອັນນັ້ນ ປັກດອກໄມ້ຢູ່ແຄມທາງ. ໂອ້ ເອົາບຸນນຳກັນເດີ. ເອີ ສາວ 36 ເມືອງປາກຊ່ອງ ພີ່ນ້ອງ ແດນໜາວ ສາວງາມ. ຂ້ອຍເອົາເບຍກາຟີ ຂ້ອຍເອົາໃນພຸ້ນເດ້. ສາວງາມກໍຢູ່ ບໍ່ໃຫຍ່ ຂ້ອຍເອົາເບຍກາຟີ ຂ້ອຍເອົາໃນ. ເອົາໃນເຮັດ. ເອີ ຫຼັກ 34 ວະ ໄປທາງເຂົາຝາກໝູ່. ບ້ານໜອງກະລີ ໄປທາງນີ້ບໍ່ແມ່ນຕິ? ບໍ່ແລ້ວ ເພິ່ນ ສາຍນັ້ນເນາະ. ໜອງກະລີ ໂອ້ຍ ໂອ້ໂຫ. ໜອງກະລີ ໜອງຢາ ທາງໄປພຸ້ນນີ້ ຫົວຈຳປີພຸ້ນ. ເອີ ອັນນີ້ເຂົ້າໄປບ້ານຫຍັງເກາະ? ບ້ານ 36 ບ້ານໃໝ່ບໍ່? ບ້ານສົມສະໜຸກ ບ້ານຄົນນ້ອຍຄົນໃຫຍ່ ໄປທາງນີ້ເບິດ. ທາງນີ້ບໍ່? ໂອ້ ອັນນີ້ມັນໄປຮອດ ອັນຫົວເຂົາໃຫຍ່ ມັນໄປຮອດ ຮອດປາກຊ່ອງກໍໄດ້ທາງນີ້. ໂອ້ ທາງປາກຊ່ອງກໍໄດ້. ອັນນີ້ເນາະ ບ້ານອັນນັ້ນ ບ້ານໜອງກະລີເນາະ. ເອີ ໜອງກະລີ ໜອງຢາ ກໍໄດ້ອອກທາງ ໄປຮັກກູດຮັກກີດໄປພຸ້ນ. ອັນນີ້ເດີພີ່ນ້ອງ ທາງໄປບ້ານໜອງກະລີ. ເອົາ ທາງບ້ານດຽວມັນທາງໄປແລ້ວ. ສາວໜອງກະລີລະງາມຫຼາຍແລນ້ອງ ສາວພູເຂົາທອງ ດອງບອນດ້ວຍເຕົ້າ ສາວຄອດໃຫຍ່ ໂອ້ຍ ສາວບ້ານຄອດນ້ອຍ ຄອດນ້ອຍ ເອີ ຄອດນ້ອຍ ຄອດນ້ອຍ. ເອີ ອ່າງນ້ຳເຂົາ. ອັນນີ້ແມ່ນທາງໄປບ້ານຄອດໃຫຍ່ຄອດນ້ອຍ ເຜົ່າບ້ານພູເຂົາທອງເນາະ ໜອງບອນຫ້ວຍເຕົ້າ ພີ່ນ້ອງ. ໂອ້ ກໍຍັງໄກເຕີບນະເນາະ ໄປນີ້ເນາະ. ໂອ້ ໄກແຮງ. ອັນນີ້ມາເລີ່ມເຂົ້າທາງສູ່ທາງດິນແດງ ພີ່ນ້ອງ. ໂອ້ຍ ສີ່ໜຸ່ມມັກເມົາເຮົາຄືຊິມາເຈີອຸປະສັກແທ້ບາດນີ້ເນາະ. ເອົາ ຖ້າຝົນຕົກລະໄຫ້ນະ. ເອີ ທາງນີ້ກໍໄປໄດ້ ມັນບໍ່ໄດ້ຂ້າມຫ້ວຍຈຳປີ. ວ່າບໍ່ເປັນລະພີ່ນ້ອງ. ຫ້ວຍຈຳປີແລ້ວມັນຝັ່ງມັນມີທາງ. ເປົ້າໝາຍເຮົາມັນຢູ່ ຂວາ ຂວາອູຫັ້ນ. ໄກເຮົາກໍຈຳເປັນພະຍາຍາມແຫຼະ. ເອີ ຫ້ວຍຈຳປີກໍຈັກໜ້ອຍກໍຮອດແລ້ວ ເຮົາກໍໄດ້ນີ້ນະ. ອອກທາງນັ້ນກໍໄດ້ ອອກທາງ. ເປົ້າໝາຍແມ້ມັນຈະໄກກໍບໍ່ສຳຄັນພີ່ນ້ອງ ຂໍພຽງເຮົາມີຄວາມມຸ່ງໝັ້ນ ມີຄວາມພະຍາຍາມ ສຸດທ້າຍເຮົາກໍຕ້ອງໄປໃຫ້ເຖິງຢູ່ດີ. ເບິ່ງອຸປະສັກພີ່ນ້ອງ ເບິ່ງອຸປະສັກ. ໂອ້ຍ ເຮົາຢູ່ເມືອງປາກຊ່ອງ ອຸປະສັກສ່ຳນີ້ບໍ່ມີບັນຫາພີ່ນ້ອງ. ເອີ ສ່ຳນີ້ຖືວ່າເຮົາວ່າດີລະ. ເຮັດຈັ່ງໃດຂອງເຮົາກໍຢູ່ເຂດເນາະ ນອກຊານເມືອງກໍບໍ່ຕິລະ ການພັດທະນາເຮົາມັນກໍຊ້າແດ່ ກໍບໍ່ເປັນຫຍັງ ກໍພາກັນສູ້ຊົນພີ່ນ້ອງເນາະ. ອົດສາເຍືອນກິດຂີງຕັ້ງຄ່າພີ່ນ້ອງ. ອົດສາພົບບ່ອນຮ້າຍຊ້ຳພໍ້ບ່ອນດີຫັ້ນແຫຼະ ເຮັດຈັ່ງໃດ? ອີກບໍ່ນານເກີນລໍ ພີ່ນ້ອງ ບ້ານເມືອງເຮົາມັນກໍຊິຄ່ອຍພັດທະນາຈະເລີນໄປ ສູ້ຊົນໄປນຳກັນນີ້ລະ. ພີ່ນ້ອງເຮັດໄຮ່ເຮັດສວນ ໄດ້ເງິນໄດ້ທອງກໍພັນທະຕໍ່ພັກຕໍ່ລັດ ຊອກພາສີເພິ່ນຫັ້ນລະ ເພິ່ນຈັ່ງຊິມີເງິນມາສ້າງບ້ານແປງເມືອງເຮົາເດ້. ເຮັດຫຍັງກໍມີການພັນທະເດ້ພີ່ນ້ອງ ຊ່ອຍບ້ານຊ່ອຍເມືອງ ຊ່ອຍພັກຊ່ອຍລັດ ເປັນຫູເປັນຕານຳກັນ ບ້ານເມືອງເຮົາມັນຈັ່ງຊິພັດທະນາໄປ ກ້າວໜ້າໄປ. ຫາກແຕ່ວ່າ ທາງມັນຈະເຖິງວ່າມີຄວາມລຳບາກເນາະ ແຕ່ວ່າທາງຜູ້ໃຫຍ່ພະລັດຂັ້ນເທິງເພິ່ນກໍມີນະໂຍບາຍເນາະ ບ່ອນໃດມັນຍາກມັນອັນຕະລາຍ ເພິ່ນກໍມາສ້ອມມາແປງໃຫ້ ຖືວ່າເຮັດທາງດີທາງອັນນັ້ນແດ່ເນາະ. ໂອ້ ກໍບໍ່ເປັນຫຍັງພີ່ນ້ອງ ຊ່ຳນີ້ກໍທຳມະດາ ແມ່ນບໍ່? ເພິ່ນກໍຄ່ອຍເຮັດຄ່ອຍທຳໄປແຫຼະ ເຮັດບາດດຽວກໍບໍ່ໄດ້ດອກເວີຍ. ໂອ້ ພໍຕົວນີ້ເປັນລະບົບນ້ຳບໍ່ໄດ້ບໍ່ໄດ້. ອັນນີ້ເພິ່ນກຳລັງສ້າງນ້ຳລິນເນາະ ເປັນທໍ່ລະດັບໃຫຍ່ພີ່ນ້ອງ. ໂອ້ຍ ພິດຶກ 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 ພີ່ນ້ອງ ມາເບິ່ງນຳກັນເດ້ນີ້. ແບບບໍ່ໄດ້ລົງນີ້ ສ້າງນ້ຳລິນພີ່ນ້ອງ ເພື່ອເອົານ້ຳຂຶ້ນໄປໃຫ້ພີ່ໆນ້ອງໆເຮົາບໍລິໂພກກັນພີ່ນ້ອງ ໃຫ້ໄດ້ໃຊ້ໄດ້ກິນກັນພີ່ນ້ອງ. ນ້ຳຫ້ວຍເນາະ ນ້ຳໃສ ນ້ຳໄຫຼ ເຢັນດີພີ່ນ້ອງ. ໂອ້ຍ ຫ້ວຍໂຕນີ້ຄັກໆໆໆ ໂອ້ ມີຕາດອີກ. ໂອ້ຍ ໂອ້ຍ ເນາະ ນີ້ລະພີ່ນ້ອງ ການພັດທະນາເພິ່ນ. ນີ້ນ້ຳຫ້ວຍນີ້ ອູ້ຍ ຄັກໆໆໆ ເອີຍ ເນາະພີ່ນ້ອງເນາະ. ບາດນີ້ເອົາທຳເລທຳມະຊາດທີ່ວ່າຂອງເຫ່ຍ ຢ່າໄປຢຽບຂອງເຂົາ ເຂົາຊິເກັບເອົາຈັກໜ່ອຍ. ມີຂອງເຫ່ຍພີ່ນ້ອງ ນອກຈາກຊານເມືອງອອກມາເນາະ ກໍເປັນທຳມະຊາດແລ້ວບາດນີ້ ເປັນທຳມະຊາດພູຜາປ່າເຂົາພີ່ນ້ອງ. ໂອ້ຍ ຄັກໆໆໆ ໂອ້ຍ ນີ້ກໍມາເຫັນ ຂຶ້ນໄປນີ້ມັນຍາກທາງ ວ່າ ເບິ່ງໆ ພີ່ນ້ອງ ເບິ່ງໆໆ ບ້ານເມືອງເຮົານີ້ ຄວາມອຸດົມສົມບູນນີ້ ປ່າໄມ້ພູເຂົານີ້ ໂອ້ຍ ຄັກໆໆໆ ເປັນຕາມາເບິ່ງມາຊົມພີ່ນ້ອງ. ອຸຈາ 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 ເມືອງປາກຊ່ອງນີ້ເດີພີ່ນ້ອງ ສະຖານທີ່ບ່ອນນັ່ງຫຼິ້ນ ນັ່ງຊົມ ນັ່ງທ່ຽວ ໄປເດາະ. ໂອ້ຍ ຄັກໆໆໆ ພີ່ນ້ອງ ກິນອາກາດສົດ ອາກາດໄຮ້ສານກົວ ໄຮ້ສານເຄມີນີ້ ບໍ່ອຶດພີ່ນ້ອງ. ມາເມືອງປາກຊ່ອງ ມີແຕ່ທຳມະຊາດສົດໆນີ້. ເອີຍ ຫ້ວຍນ້ຳພູເຂົາກໍງາມເບິດນີ້. ໂອ້ຍຢາ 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 ໄປເລີຍພີ່ນ້ອງ ຂຶ້ນເຂົາລະບາດນີ້ພີ່ນ້ອງເອີຍ. ສາວໜອງກະລິ ງາມຫຼາຍເລີຍເນາະ ສາວພູເຂົາທອງ ໜອງບອນຫ້ວຍເຕົ່າ ສາວຄົນໃຫຍ່ ສາວບ້ານຄົນນ້ອຍ ເພິ່ນວ່າ. ຊິໄປເບິ່ງມື້ນີ້ລະພີ່ນ້ອງ ຊິສົມຄຳລ່ຳລືບໍ່ເນາະ? ໄປຕິດຕາມກັນນະມື້ນີ້. ຖ້າຝົນຕົກນີ້ ປາດໂທ້ ມືເລີຍແຖວນີ້. ເສຍໃຫຍ່ເພິ່ນຢູ່ທາງຫຼັງ ເພິ່ນກໍດີໃຈຫົວຫຸ້ມໆຢູ່ ເພິ່ນສຽນຜູ້ສາວເມືອງ ສາວພູເຂົາທອງ ໜອງບອນຫ້ວຍເຕົ່າເຮົາ. ມື້ນີ້ລະຊິເຫັນພີ່ນ້ອງເອີຍ. ຕິດຕາມກັນພີ່ນ້ອງ. ໂອ້ຍ ອຸປະສັກເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ອຸປະສັກສ່ຳນີ້ບໍ່ມີບັນຫາພີ່ນ້ອງ ສຳລັບໄອ້ໜຸ່ມມັກເມົາ. ກໍພຽງມີເມົາ ໄກເທົ່າໃດກໍຕ້ອງໄປ. ຕາມໄປດູ ຕາມໄປດູພີ່ນ້ອງ. ບໍ່ເປັນຫຍັງພີ່ນ້ອງ ເຖິງວ່າບ້ານມັນຊິຢູ່ໄກຊານເມືອງເນາະ ແຕ່ວ່າມັນກໍຍັງມີຄວາມສະດວກສະບາຍໃນອັນໃດຢ່າງ ນ້ຳໃນພື້ນໄຟພີ່ນ້ອງເນາະ. ເພິ່ນກໍເອົາໃຈໃສ່ໄດ໋ພີ່ນ້ອງ ແຕ່ລະຈຸດແຕ່ລະບ່ອນ ດຶງສາຍໄຟໄປໃຫ້ປະຊາຊົນເຮົານີ້ແຫຼະ ເພື່ອໄດ້ໝູນໃຊ້ນຳໃຊ້ກັນ ເພື່ອຄວາມສະດວກສະບາຍ. ກໍຫຼອກເອົາແລ້ວກໍຫີນໃສ່ແລ້ວ. ອົດທົນເອົາພີ່ນ້ອງ ອີກບໍ່ນານເກີນລໍພີ່ນ້ອງ ຊິໄດ້ທາງຄອນກຣີດບ້ານເຮົານີ້ ຊິໄດ້ເບິດແຫຼະ. ເຮົາກໍຊ່ອຍກັນແດ່ລະເວີຍ ຊິໃຫ້ແຕ່ຜູ້ໃຫຍ່ເພິ່ນມາຊ່ອຍກໍບໍ່ໄຫວລະເວີຍ. ຂາຍກາເຟແຕ່ລະປີກໍວາງແຜນກັນນະ ຫາກັນແຊງຂຸມກິນນະ ປູກທຸລຽນ. ເອີ ດີ ໂອ້ ນີ້ທຸລຽນຍັງເຮັດໄດ້ເນາະ. ໄດ້ເພິ່ນ. ໂອ້ ສວນທຸລຽນພີ່ນ້ອງ ເບິ່ງນັ້ນ ຈະບໍ່ເຫັນເນາະ. ເຮົາຢາກເບິ່ງຫຍັງ ຫາຫຼາຍ. ໂອ້ ອັນນີ້ແຫຼະ ອັນນີ້ແຫຼະ ນີ້ທຳມະຊາດ. ໂອ້ຍ ມາຢູ່ປ່າຢູ່ພູພີ່ນ້ອງ ນີ້ເຮືອນຊານ ຊິເປັນບ້ານໄດ້ພີ່ນ້ອງເອີຍ ຕໍ່ໄປນີ້. ຂ້ອຍຈຽນໃຫ້ແດ່ແມ່ນຫຍັງ? ອັນນີ້ຂ້ອຍຈຽນເນາະ. ແມ່ນ ຂ້ອຍຈຽນ. ຊຸມສະໜຸກນີ້ປີຂົ້ວບໍ່? ສົມສະໜຸກໃໝ່ ນີ້ ພີ່ນ້ອງເຮົາຢູ່ໄຮ່ຢູ່ສວນ ຄືມີປາຍປີ ເປັນບ້ານສວນບ້ານໄຮ່ເພິ່ນ ນີ້ ໂອ້ຍ ໂອ້ຍ ຕົວໜ້າພຸ້ນແຫຼະ ພີ່ນ້ອງ ໂອ້ຍ ມີຕາດ ກົກກາເຟ ຕາດຫຍັງ ໂອ້ຍ ກົກກາເຟເພິ່ນ ຖືກນ້ຳໝອກພີ່ນ້ອງ ຕາດຫຍັງອັນຫ້ວຍນັ້ນນະ ຫ້ວຍ ມັນມີຫ້ວຍແລ້ວມີຕາດສູງໆ ນະ. ອັນນີ້ເປັນວັດເນາະ ວັດ ຢູ່ນີ້ນະ ມັນມີເຮືອຊາຍມັນນະ ບ້ານຫ້ວຍຈຽບພີ່ນ້ອງ ວັດບ້ານຫ້ວຍຈຽບ ມາເດີ ຊາຍ 8 ນະ ຢູ່ນີ້ມັນມີ ນີ້ວັດບ້ານຫ້ວຍຈຽບ ວັດພະນາຮາມ ອຸດິມສິນ ອຸດົມເນາະ ອຸດົມສິນ ອຸດົມສິນ ວ້າ ໄປອ່ານອຸດິມບໍ່ໄດ້ແລ້ວເວີຍ ມັນໂຕໜັງສືເກົ່າແກ່ພີ່ນ້ອງ ມັນກະເຫິງແລ້ວເພິ່ນຂຽນ ເບິ່ງບໍ່ລະອຽດເນາະ ບໍ່ຫຶງຫື ໂອ້ຍ ຢ່າຫັ້ນ ບໍ່ອຶດດອກ ຂະໜາດກໍມີ ຫູນ້ອຍ ຫູໃຫຍ່ຫືກໍໄດ້ ຫູນ້ອຍ ໂອ້ໂຫ ໂອ້ ດ້ວຍກັນແລ້ວກໍຊິໄດ້ຖືກັນ ບໍ່ໄດ້ເອົາມານຳ ກໍຈະຈັບມາແລ້ວ ໂອ້ຍ ລືມອີກ ເອົາສາດໄວ້ ມີແຕ່ຄຽງສາວ ໂອ້ຍ ນັ່ງຈັກຫຼັກເຂົ້າໄປນີ້ ໂອ້ ຫຼາຍ ໄກເດ້ ປະມານ ສອງສາມຫຼັກ ຫຼາຍເດ້ ເນາະ ແລ້ວກໍສາມຫຼັກ ເຈົ້າວ່າ ຢ້ານກວ່າເດີ ກວ່າເນາະ ສີ່ຫ້າຫຼັກ ປະມານຫ້ານະ ແຕ່ນີ້ເຂົ້າໄປຫາບໍລິສັດຈີນນີ້ 25 ຫຼັກເລີຍ ແຕ່ຫາປີກນີ້ເຂົ້າໄປຫາບໍລິສັດຈີນກໍໄປໄດ້ 25 ຫຼັກ ລາວແຮ່ງໄດ້ໄປເບິດເຂດ ຍັງໄກ ຍັງໄກພີ່ນ້ອງ ຍັງໄກຈຸດເປົ້າໝາຍເຮົາ ສົມສະໜຸກນີ້ ແຕ່ວ່າຄລິບນີ້ກໍຊິຢຸດໃຫ້ພີ່ນ້ອງເຮົາໄດ້ຕິດຕາມເບິ່ງກັນສ່ຳນີ້ກ່ອນເນາະ ຕອນນີ້ຊິຮອດຈຸດແລ້ວ ຈັ່ງຊິຄ່ອຍອັບເດດຄລິບໃໝ່ລົງໃຫ້ເບິ່ງອີກພີ່ນ້ອງ ຄລິບນີ້ມັນກໍມີແຕ່ພູຜາປ່າເຂົາເນາະ ກໍຊິໃຫ້ເບິ່ງສ່ຳນີ້ກ່ອນພີ່ນ້ອງ ຂອບອົກຂອບໃຈເນາະ ຜູ້ທີ່ເຂົ້າມາຕິດຕາມຊົມຕາມເບິ່ງ ຂໍກະລຸນາ ຂໍກຳລັງໃຈເນາະ ກົດໄລກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ ຂອບໃຈ ຂອບໃຈ ພົບກັນໃໝ່ຄລິບໜ້າ.